ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 3 ການນຳໃຊ້ Microsoft PowerPoint EP ທີ 2 ຂັ້ນສ້າງ ແລະ ການຈັດການກ່ຽວກັບສະໄລ. ຫົວຂໍ້ທີ 1 ເຮົາຈະມາຮຽນຮູ້ກ່ຽວກັບການເລີ່ມຕົ້ນສ້າງສະໄລ. ກ່ອນອື່ນແມ່ນໃຫ້ນັກຮຽນໄປເປີດໂປຣແກຣມຂຶ້ນມາກ່ອນ, ແລ້ວໄປຄລິກໃສ່ New ຄລິກໃສ່ Blank Presentation. ເຮົາກໍຈະເຫັນໜ້າຕ່າງຂອງໂປຣແກຣມຂຶ້ນມາເປັນລັກສະນະແບບນີ້. ແລ້ວໄປຄລິກໃສ່ຢູ່ບ່ອນນີ້, ຢູ່ບ່ອນກ່ອງຂໍ້ຄວາມຕົວນີ້ນີ້. ຍົກຕົວຢ່າງ ເຮົາຈະພິມໃສ່ພາກທີ 1. ຖ້າຫາກວ່າເຮົາຕ້ອງການຈະປ່ຽນຟອນ, ແມ່ນໃຫ້ໄປຄລິກໃສ່ຢູ່ບ່ອນເສັ້ນຂອບຂອງກ່ອງຂໍ້ຄວາມນີ້, ແລ້ວໄປຄລິກໃສ່ຢູ່ບ່ອນນີ້ເພື່ອປ່ຽນຟອນ. ຕົວນີ້ເປັນການປັບຂະໜາດຟອນໃຫ້ໃຫຍ່ຂຶ້ນ. ຕົວນີ້ເປັນການປັບຂະໜາດຟອນໃຫ້ໜ້ອຍລົງ. ຕົວ B ແມ່ນໝາຍເຖິງຕົວເຂັ້ມ, ຕົວ I ແມ່ນໝາຍເຖິງຕົວໜັງສືເນີ, ຕົວ U ຂີດກ້ອງ ໝາຍເຖິງຕົວເຮົາໃສ່ຂີດກ້ອງ, ຕົວ S ຕົວນີ້ໝາຍເຖິງການໃສ່ເງົາໃຫ້ກັບຕົວໜັງສື. ຢູ່ໃນນີ້ເຮົາຈະເອົາຕົວເນີກັບຂີດກ້ອງອອກກ່ອນເນາະ. ຖ້າເຮົາຕ້ອງການຈະໃສ່ສີຕົວໜັງສື ກໍແມ່ນໄປຄລິກໃສ່ຕົວນີ້, ເລືອກເອົາຕາມສີທີ່ເຮົາຕ້ອງການ ຕົວນີ້. ມາເບິ່ງກ່ອງຂໍ້ຄວາມຕົວທີ 2. ຖ້າຫາກວ່າເຮົາບໍ່ຕ້ອງການນຳໃຊ້ ໄປຄລິກໃສ່ຢູ່ບ່ອນເສັ້ນນອກຕົວນີ້, ຄລິກຂວາປຶບ ແລ້ວໄປຄລິກໃສ່ທີ່ Cut ກໍຈະເປັນການລຶບກ່ອງຂໍ້ຄວາມອອກ. ຢູ່ໃນ Microsoft PowerPoint ຖ້າຫາກວ່າເຮົາຕ້ອງການຈະພິມແນວໃດລົງໃສ່ໃນພື້ນທີ່ຂອງສະໄລ, ແມ່ນເຮົາຈະຕ້ອງໄປເພີ່ມກ່ອງຂໍ້ຄວາມເຂົ້າມາກ່ອນ. ວິທີການກໍຄືເຮົາຈະຕ້ອງໄປຄລິກໃສ່ Insert, ຄລິກໃສ່ Text Box, ຄລິກລາກແຕ່ຊ້າຍຫາຂວາຂຶ້ນມາແບບນີ້, ແລ້ວເຮົາພິມຂໍ້ຄວາມໃສ່. ຍົກຕົວຢ່າງ ເຮົາຈະພິມໃສ່ຄອມພິວເຕີເບື້ອງຕົ້ນ ປຶບ ແບບນີ້ ແລ້ວຄລິກອອກຢູ່ນອກ ຫຼືວ່າຄລິກໃສ່ເສັ້ນ ແລ້ວໄປປ່ຽນຟອນ ກໍຈະເປັນການປ່ຽນຟອນ, ເພີ່ມຂະໜາດຟອນ, ປັບກ່ອງຂໍ້ຄວາມເຂົ້າມາແບບນີ້, ປັບຕຳແໜ່ງ. ຕໍ່ໄປເຮົາມາເບິ່ງວິທີການເພີ່ມສະໄລໃໝ່. ໃຫ້ເຮົາໄປຄລິກໃສ່ຢູ່ບ່ອນນີ້ New Slide ກໍຈະມີຫຼາຍຮູບແບບໃຫ້ເຮົາເລືອກ ຄືຕົວນີ້ Title Slide ມີ Two Content ຕົວນີ້ແມ່ນ Blank ກໍຄືເປັນພື້ນທີ່ວ່າງເປົ່າເນາະ ຕົວນີ້ ຫຼືວ່າ Title Only ຕົວນີ້ຈະມີແຕ່ຫົວຂໍ້ເທົ່ານັ້ນ. ໃນນີ້ເຮົາຈະໄປຄລິກໃສ່ຢູ່ບ່ອນນີ້ Title Only ກໍຈະມີກ່ອງຂໍ້ຄວາມໜຶ່ງກ່ອງຂຶ້ນມານີ້. ເຮົາຈະພິມໃສ່ບົດທີ 1 ປ່ຽນຟອນ ປຶບ ເຮົາກໍຈະໄດ້ເປັນການສ້າງສະໄລໃໝ່. Shortcut ໃນການສ້າງສະໄລໃໝ່ ແມ່ນກົດ Control ກັບ M ເປັນການເພີ່ມສະໄລຢູ່ໃນ PowerPoint. ຫົວຂໍ້ທີ 2 ການເລືອກທີມ ຫຼືວ່າຮູບແບບຕ່າງໆຂອງສະໄລ. ຢູ່ໃນທີມແມ່ນຈະປະກອບມີຮູບແບບຕົວໜັງສື, ຮູບແບບສີ ຫຼືວ່າເອຟເຟັກຕ່າງໆ ທີ່ເຮົາຈະຕັ້ງຄ່າໃຫ້ກັບສະໄລນັ້ນໆ. ໃຫ້ເຮົາໄປຄລິກໃສ່ Design ແລ້ວໄປຄລິກໃສ່ລູກສອນຕົວນີ້ ກໍຈະເຫັນບັນດາທີມຕ່າງໆ ທີ່ວ່າໂປຣແກຣມມີມາໃຫ້. ຍົກຕົວຢ່າງ ເຮົາຈະເລືອກເອົາທີມນີ້ ເຮົາກໍຈະເຫັນຂອບຂອງບົດນຳສະເໜີເປັນມີກຣາຟິກຢູ່ນີ້ ແລະ ຢູ່ເບື້ອງຂວາມືນີ້ ຢູ່ບ່ອນ Format Background ກໍຈະມີອອບຊັນໃຫ້ເຮົາເລືອກ ຄື Hide Background Graphic ຄືເປັນການເຊື່ອງຂອບກຣາຟິກຂອງສະໄລ. ເຮົາສາມາດຕິກເພື່ອເປັນການເຊື່ອງຂອບກຣາຟິກ ຫຼືວ່າບໍ່ຕິກກໍເປັນການໂຊເອົາໂຕຂອບກຣາຟິກ. ຄລິກໃສ່ຢູ່ບ່ອນນີ້ Apply All ກໍຈະເປັນການໃສ່ຂອບກຣາຟິກໃຫ້ກັບທຸກໆສະໄລ. ຖ້າຫາກວ່າເຮົາເລືອກທີມແລ້ວ ເຮົາຕ້ອງການຈະປ່ຽນໄປເປັນທີມອື່ນ ພຽງແຕ່ໄປຄລິກໃສ່ບ່ອນ Design ນີ້ ຄລິກເລືອກທີມອື່ນໆທີ່ວ່າເຮົາຕ້ອງການຈະປ່ຽນ. ຍົກຕົວຢ່າງ ເຮົາເອົາຕົວນີ້ປຶບ ກໍຈະເປັນການປ່ຽນທີມ. ຫົວຂໍ້ທີ 3 ການເລືອກ Variant. Variant ແມ່ນໝາຍເຖິງສີຂອງບັນດາທີມຕ່າງໆ ທີ່ວ່າເຮົາສາມາດກຳນົດຄ່າໄວ້ໄດ້. ເຮົາສາມາດເລືອກໄດ້ຫຼາຍຮູບແບບ. ໃຫ້ເຮົາໄປຄລິກໃສ່ Design ເຮົາຈະເຫັນ Variant ຢູ່ເບື້ອງຂວາມືນີ້. ເວລາເຮົາໄປຄລິກໃສ່ລູກສອນຕົວນີ້ ກໍຈະມີຫຼາຍຮູບແບບໃຫ້ເຮົາເລືອກ. Color ໝາຍເຖິງສີຂອງທີມຂອງສະໄລຕົວນີ້ເນາະ, ຈະເປັນກຸ່ມສີ ຫຼືວ່າໝວດໝູ່ສີທີ່ວ່າຕັ້ງຄ່າໄວ້ ທີ່ວ່າມີໄວ້ນຳໂປຣແກຣມ. ເວລາເຮົາຄລິກເລືອກປຶບ ໂປຣແກຣມກໍຈະປ່ຽນໃຫ້ທຸກໆສະໄລເລີຍ. ນອກຈາກນັ້ນ ເຮົາຍັງສາມາດກຳນົດຄ່າໝວດໝູ່ສີຢູ່ໃນ Customize Color ເພື່ອກຳນົດເປັນສີຕາມທີ່ເຮົາຕ້ອງການ. ມາເບິ່ງໂຕແທັບທີ 2 Font. Font ແມ່ນເປັນຮູບແບບຟອນທີ່ວ່າເຮົາກຳນົດຄ່າໄວ້. ຍົກຕົວຢ່າງຄືທີ່ນີ້ ມັນຈະມີຫຼາຍຮູບແບບໃຫ້ເຮົາເລືອກ. ຖ້າຫາກວ່ານັກຮຽນຕ້ອງການກຳນົດຟອນຕາມທີ່ເຮົາຕ້ອງການ, ໃຫ້ນັກຮຽນໄປຄລິກໃສ່ Customize Font. ຢູ່ໃນນີ້ ໂຕ Heading Font ເຮົາຈະເລືອກເປັນ ເພັດຊະລັດ OT, Body Font ເຮົາກໍຈະເລືອກເປັນ ເພັດຊະລັດ OT. ເຮົາຈະເລືອກທັງໝົດຕົວນີ້ເປັນສະໄລໂຕທີເນາະ. ຫຼັງຈາກນັ້ນຢູ່ບ່ອນ name ນີ້ ເຮົາຈະຕັ້ງຊື່ ເປັນຕົວຢ່າງອາຈານໃສ່ຊື່ຕົວນີ້ ແລ້ວໄປຄລິກໃສ່ທີ່ save. ເຮົາໄປຄລິກໃສ່ສະໄລຕົວນີ້ ໄປຄລິກໃສ່ບ່ອນແທັບ Variant ເລືອກເອົາຟອນ. ເຮົາຈະເຫັນຊື່ຟອນທີ່ວ່າເຮົາຕັ້ງຂຶ້ນມາໃໝ່. ຕົວນີ້ເຮົາຄລິກເລືອກປຶບ ແລ້ວເຮົາມາທົດລອງສ້າງສະໄລໃໝ່ເບິ່ງເນາະ. ກັບໄປທີ່ແທັບ Home ຄລິກໃສ່ New Slide. ເວລາເຮົາພິມລົງປຶບ ກໍຈະເປັນການປ່ຽນຟອນແບບອັດຕະໂນມັດ ຄືເຮົາບໍ່ຈຳເປັນຕ້ອງມາປ່ຽນຟອນທຸກຄັ້ງ ແມ່ນທີມຈະເລືອກຟອນຕາມທີ່ເຮົາຕັ້ງຄ່າໄວ້. ເຊິ່ງວ່າເຮົາບໍ່ຈຳເປັນຕ້ອງມາປ່ຽນຟອນທຸກໆຄັ້ງ ເວລາເຮົາເພີ່ມກ່ອງຂໍ້ຄວາມໃໝ່ຂຶ້ນມາ. ນີ້ແມ່ນຈະຊ່ວຍໃຫ້ເຮົາສ້າງສະໄລໄດ້ໄວຂຶ້ນ ງ່າຍຂຶ້ນ. ຕໍ່ໄປເຮົາໄປເບິ່ງເອຟເຟັກ. ເອຟເຟັກແມ່ນເປັນການໃສ່ເງົາໃຫ້ກັບບັນດາຂອບຂອງທີມ. ຄືຕົວຢ່າງເຮົາເລືອກເອົາຕົວນີ້ ມັນກໍຈະມີເງົາຂຶ້ນມາຢູ່ນີ້. ຖ້າຫາກວ່າເຮົາບໍ່ໃສ່ ເຮົາກໍບໍ່ໄປເລືອກເອົາຕົວນີ້ເນາະ. ໂຕຕໍ່ໄປແມ່ນ Background Style ຕົວນີ້ເປັນພື້ນຫຼັງຂອງສະໄລ. ເວລາເຮົາຄລິກເອົາຕົວນີ້ປຶບ ໂປຣແກຣມກໍຈະໃສ່ພື້ນຫຼັງໃຫ້ທຸກໆສະໄລເລີຍເນາະ. ຕົວນີ້ ຖ້າເຮົາຕ້ອງການຕັ້ງຄ່າເພີ່ມຕື່ມ ແມ່ນເຮົາໄປຄລິກໃສ່ຕົວນີ້ Format Background ໃຫ້ເຮົາໄປຄລິກໃສ່ Solid ຄືເປັນການເລືອກສີສີດຽວ. ໃຫ້ໄປເລືອກບ່ອນ Color ນີ້ ເລືອກສີທີ່ເຮົາຕ້ອງການ. ຫຼັງຈາກນັ້ນໄປຄລິກໃສ່ Apply All ກໍເປັນການໃສ່ສີພື້ນຫຼັງໃຫ້ກັບສະໄລທັງໝົດປຶບ ຕົວນີ້ກໍຈະເປັນການປ່ຽນສີພື້ນຫຼັງໃຫ້ກັບທຸກໆສະໄລ. ຫົວຂໍ້ທີສີ່ ການຄັດລອກ ແລະ ການວາງສະໄລ. ຍົກຕົວຢ່າງ ເຮົາຕ້ອງການຈະກັອບປີ້ຮູບແບບຕ່າງໆຈາກສະໄລອື່ນມາໃສ່ສະໄລທີ່ເຮົາສ້າງໃໝ່. ອາຈານຈະແບ່ງໜ້າຈໍເພື່ອເປັນການສົມທຽບ. ບົດນຳສະເໜີຢູ່ເບື້ອງຊ້າຍມືນີ້ເປັນບົດນຳສະເໜີທີ່ເຮົາສ້າງໃໝ່, ຢູ່ເບື້ອງຂວາມືເປັນບົດນຳສະເໜີທີ່ວ່າເຮົາສ້າງໄວ້ແລ້ວ. ຍົກຕົວຢ່າງ ເຮົາຕ້ອງການຈະກັອບປີ້ຕົວນີ້, ຄລິກຂວາປຶບ ເລືອກກັອບປີ້ ແລ້ວເອົາມາວາງໃສ່ຢູ່ເບື້ອງຊ້າຍມືນີ້, ຄລິກຂວາ ເຮົາກໍຈະເຫັນເປັນ Page Option ຂຶ້ນມານີ້. ມັນຈະມີຕົວທີໜຶ່ງກໍຄື Use Destination Theme ໝາຍຄວາມວ່າເຮົາຈະນຳໃຊ້ຮູບແບບຕ່າງໆຢູ່ໃນທີມຕົວໃໝ່ ຢູ່ໃນບົດນຳສະເໜີຕົວໃໝ່ນີ້. ເຮົາຈະເລືອກເອົາປຶບ ເຮົາກໍຈະໄດ້ເປັນຮູບແບບນີ້ຂຶ້ນມາ ໂດຍທີ່ວ່າກັອບປີ້ເອົາເນື້ອໃນຕ່າງໆເຂົ້າມາ ແຕ່ວ່າຮູບແບບສີສັນມັນຈະໃສ່ໃນທີມຕົວໃໝ່ນີ້. ເຮົາຈະກົດກັບຄືນກ່ອນ ຫຼືອີກຮູບແບບໜຶ່ງແມ່ນເຮົາສາມາດນຳໃຊ້ຕົວນີ້ Keep Source Formatting ຄືເປັນການຮັກສາຮູບແບບເດີມຢູ່ໃນບົດນຳສະເໜີຕົວເກົ່າ ຫຼືວ່າທີມຕົວເກົ່ານັ້ນ. ເຮົາຈະເລືອກເອົາ Keep Source Formatting ເຮົາກໍຈະເຫັນເປັນແບບນີ້ ລັກສະນະຄ້າຍຄືກັນກັບບົດນຳສະເໜີຕົ້ນສະບັບທີ່ວ່າເຮົາກັອບມາ. ນັກຮຽນຈະສັງເກດເຫັນວ່າສະໄລຕົວນີ້ກັບສະໄລຢູ່ເບື້ອງນີ້ ແມ່ນມີຮູບແບບອັນດຽວກັນ. ຕໍ່ໄປມາເບິ່ງການວາງຮູບແບບທີສາມ. ຖ້າເຮົາຕ້ອງການຈະກັອບປີ້ສະໄລແລ້ວມາວາງເປັນຮູບພາບ ເຮົາກໍສາມາດເຮັດໄດ້. ຍົກຕົວຢ່າງ ເຮົາເລືອກຈະວາງຢູ່ໃນສະໄລຕົວນີ້ ແລ້ວເຮົາໄປເລືອກສະໄລທີ່ເຮົາຕ້ອງການຈະກັອບປີ້ ຄລິກຂວາກັອບປີ້ ແລ້ວເຮົາມາວາງໃສ່ໃນສະໄລຕົວນີ້ ຄລິກຂວາປຶບ ແລ້ວເລືອກເອົາ Picture ເຮົາກໍຈະໄດ້ທັງເນື້ອໃນ ຮູບແບບຕົວໜັງສື ແລະ ຮູບພາບທີ່ຖືກບີບອັດເປັນຮູບຮູບດຽວ ແລ້ວມາວາງໃສ່ໃນສະໄລໃໝ່. ຫົວຂໍ້ທີຫ້າ ການໃສ່ສີພື້ນຫຼັງໃຫ້ກັບສະໄລ. ກ່ອນອື່ນແມ່ນໃຫ້ນັກຮຽນໄປຄລິກໃສ່ Design ຄລິກໃສ່ຢູ່ບ່ອນນີ້ Format Background. ຕົວທີໜຶ່ງ Solid ໝາຍເຖິງສີເປັນສີດຽວ. ຍົກຕົວຢ່າງ ເຮົາເລືອກເອົາຕົວນີ້. ຕົວທີສອງ Gradient ເປັນສີແບບປະສົມກັນ. ຍົກຕົວຢ່າງ ເຮົາເລືອກເອົາຕົວນີ້ ກໍຈະມີຫຼາກຫຼາຍຮູບແບບໃຫ້ເຮົາເລືອກ. ຕົວທີສາມ Picture ແມ່ນເຮົາສາມາດນຳເອົາຮູບພາບເຂົ້າມາຈາກຄອມພິວເຕີຂອງເຮົາ ເຂົ້າມາໃສ່ໃນສະໄລ ຫຼືວ່ານຳມາຈາກອອນລາຍເຂົ້າມາໃສ່ໃນສະໄລ. ຕົວທີສີ່ Pattern Fill ແມ່ນເປັນລວດລາຍຕ່າງໆ ທີ່ວ່າເຮົາສາມາດໃສ່ໃນພື້ນຫຼັງ. ຄືຍົກຕົວຢ່າງຢູ່ໃນນີ້ ມັນຈະມີຫຼາຍຮູບແບບໃຫ້ເຮົາເລືອກ. ຄືຍົກຕົວຢ່າງຢູ່ໃນນີ້ ເຮົາຈະເລືອກເອົາເປັນສີດຽວ ຄືຄລິກໃສ່ Solid Fill. ແລະ ສ່ວນບ່ອນວ່າ Hide Background Graphic ກໍຄືຂອບຕົວນີ້ນີ້ ເວລາເຮົາຕິກໃສ່ປຶບ ກໍຄືເປັນການເຊື່ອງໄວ້ ເຊື່ອງຂອບຕົວນີ້ໄວ້. ຄືສະໄລຕົວນີ້ ເວລາເຮົາຕິກໃສ່ປຶບ ກໍຈະເປັນການເຊື່ອງຂອບຕົວກຣາຟິກຕົວນີ້ໄວ້ເຊັ່ນດຽວກັນ. ຫົວຂໍ້ທີຫົກ ການໃຊ້ Format Painter ເພື່ອກັອບປີ້ຮູບແບບຈາກສະໄລອື່ນ ຫຼືວ່າຈາກກ່ອງຂໍ້ຄວາມອື່ນ. ຍົກຕົວຢ່າງ ເຮົາ Insert ກ່ອງຂໍ້ຄວາມໃໝ່ເຂົ້າມາປຶບ ພິມເນື້ອໃນໃສ່ແບບນີ້. ຖ້າເຮົາຕ້ອງການຈະກັອບປີ້ຮູບແບບໂຕຢູ່ເທິງນີ້ ຄືແບບສີສັນຂອງຕົວໜັງສືໂຕຢູ່ເທິງນີ້ ຄລິກໃສ່ປຶບ ແລ້ວໄປຄລິກໃສ່ຢູ່ບົນໂຮມນີ້ເນາະ, ຄລິກໃສ່ Format Painter ແລ້ວເຮົາມາຄລິກໃສ່ກ່ອງຂໍ້ຄວາມໃໝ່ຕົວນີ້ ປຶບ ກໍຈະເປັນການກັອບປີ້ ຫຼືວ່າວາງຮູບແບບໃສ່ກັບກ່ອງຂໍ້ຄວາມໃໝ່ ໂດຍທີ່ວ່າໂປຣແກຣມຈະກັອບປີ້ເອົາສີ ແລະ ຂະໜາດຕົວໜັງສື. ຖ້າຫາກວ່ານັກຮຽນຕ້ອງການຈະກັອບປີ້ຮູບແບບຂອງສະໄລຕົວເທິງ ຄືຍົກຕົວຢ່າງຄືສະໄລຕົວນີ້ ເຮົາຄລິກໃສ່ປຶບ ແລ້ວໄປຄລິກໃສ່ Format Painter ແລ້ວມາວາງໃສ່ໃນສະໄລຕົວນີ້ ກໍຈະເປັນການກັອບປີ້ຮູບແບບສະໄລຕົວເທິງ ມາວາງໃສ່ໃນສະໄລຕົວລຸ່ມ. ຫົວຂໍ້ທີ 7 ການແບ່ງສ່ວນໃຫ້ສະໄລ ຫຼືວ່າການໃສ່ Section. ຖ້ານັກຮຽນຕ້ອງການຈະຈັດກຸ່ມ ຫຼືວ່າຈັດໝວດໝູ່ໃຫ້ກັບສະໄລ ແມ່ນເຮົາຈະຕ້ອງໄດ້ມີການສ້າງ Section ຂຶ້ນມາ. ຍົກຕົວຢ່າງຢູ່ໃນນີ້ແມ່ນເຮົາມີຢູ່ສອງພາກ ຄືພາກທີ 1 ກັບພາກທີ 2. ກ່ອນອື່ນແມ່ນໃຫ້ນັກຮຽນໄປຄລິກໃສ່ຢູ່ບ່ອນເບື້ອງເທິງຂອງພາກທີ 1 ນີ້ ຄລິກເສັດປຶບ ແລ້ວຄລິກຂວາ ຄລິກໃສ່ Add Section. ໂປຣແກຣມກໍຈະໃຫ້ໃສ່ຊື່ຫົວຂໍ້ຕົວນີ້ ເຮົາຈະຕັ້ງຊື່ ຕົວຢ່າງເຮົາໃສ່ພາກທີ 1. ຕໍ່ໄປເຮົາຈະມາຄລິກໃສ່ຢູ່ບ່ອນພາກທີ 2 ນີ້ ຄລິກຂວາ ຄລິກໃສ່ Add Section ເຮົາຈະພິມໃສ່ພາກທີ 2 ຄລິກໃສ່ Rename. ເວລານັກຮຽນໄປຄລິກໃສ່ລູກສອນຕົວນີ້ປຶບ ໂປຣແກຣມກໍຈະຫຍໍ້ເອົາສະໄລຕ່າງໆເຂົ້າມາ. ເຮົາຈະເຫັນວ່າພາກທີ 1 ມີເລກ 6 ໝາຍຄວາມວ່າຢູ່ໃນພາກທີ 1 ນີ້ຈະມີຢູ່ຫົກສະໄລ. ຄລິກໃສ່ພາກທີ 2 ປຶບ ໂປຣແກຣມກໍຈະຫຍໍ້ໜ້າຕ່າງເຂົ້າມານີ້ປຶບ ເຮົາກໍຈະເຫັນເປັນເລກ 5 ສະແດງວ່າມີຢູ່ຫ້າສະໄລ. ຕໍ່ໄປໃຫ້ນັກຮຽນມາຄລິກໃສ່ຢູ່ບ່ອນນີ້ ໂໝດຕົວນີ້ Slide Sorter ຄືໄອຄອນຕົວນີ້ ຄລິກໃສ່ປຶບ ກໍຈະເປັນໜ້າຕ່າງແບບນີ້. ໂປຣແກຣມກໍຈະຈັດເປັນໝວດໝູ່ໃຫ້ເປັນລັກສະນະແບບນີ້ ຄືມີໜ້າທຳອິດ ແລະ ມີການແບ່ງກຸ່ມ ຄືຕົວນີ້ພາກທີ 1 ກໍຈະຈັດເປັນໝວດໝູ່ ໂຕພາກທີ 2 ກໍເຊັ່ນດຽວກັນ ກໍຈະຈັດເປັນໝວດໝູ່ແບບນີ້ ເຊິ່ງວ່າຈະຊ່ວຍເຮົາເບິ່ງສະໄລໃນພາບລວມໄດ້ງ່າຍຂຶ້ນ. ສິ່ງທີ່ນັກຮຽນໄດ້ຮຽນຢູ່ໃນພາກທີ 3 ການນຳໃຊ້ Microsoft PowerPoint EP ທີ 2 ການສ້າງ ແລະ ການຈັດການກ່ຽວກັບສະໄລ ຈະມີຢູ່ເຈັດຫົວຂໍ້. ຫົວຂໍ້ທີ 1 ແມ່ນການເລີ່ມຕົ້ນສ້າງສະໄລ, ການປັບແຕ່ງຟອນ, ປ່ຽນຟອນຕ່າງໆ. ຫົວຂໍ້ທີ 2 ເປັນການເລືອກຮູບແບບທີມ ຫຼືວ່າຮູບແບບກຣາຟິກຕ່າງໆໃຫ້ກັບສະໄລ. ຫົວຂໍ້ທີ 3 ການເລືອກ Variant ຄືການກຳນົດຄ່າ ຫຼືວ່າສາມາດຕັ້ງຄ່າສີ, ຮູບແບບຟອນ ແລະ ການໃສ່ເອຟເຟັກຕ່າງໆໃຫ້ກັບສະໄລ. ຫົວຂໍ້ທີ 4 ແມ່ນເຮົາໄດ້ຮຽນຮູ້ກ່ຽວກັບວິທີການຄັດລອກ ແລະ ການວາງ ຄືການກັອບປີ້ ແລະ ການວາງໃນຮູບແບບຕ່າງໆ. ຫົວຂໍ້ທີ 5 ແມ່ນການປັບແຕ່ງພື້ນຫຼັງໃຫ້ກັບສະໄລ. ຫົວຂໍ້ທີ 6 ນັກຮຽນໄດ້ຮຽນກ່ຽວກັບການນຳໃຊ້ Format Painter ໃນການກັອບປີ້ຮູບແບບຈາກກ່ອງຂໍ້ຄວາມທີ່ວ່າເຮົາສ້າງໄວ້ແລ້ວ ໄປໃສ່ໃນກ່ອງຂໍ້ຄວາມໃໝ່ ຫຼືວ່າການກັອບປີ້ຮູບແບບຈາກສະໄລໜຶ່ງໄປໃສ່ໃນສະໄລອື່ນ. ຫົວຂໍ້ທີ 7 ແມ່ນການແບ່ງສ່ວນສະໄລ ຄືເປັນການຈັດໝວດໝູ່ສະໄລ ເພື່ອໃຫ້ເຮົາເບິ່ງພາບລວມຂອງສະໄລໄດ້ງ່າຍຂຶ້ນ. ຂໍຂອບໃຈທຸກໆທ່ານທີ່ຕິດຕາມຊົມ. ພົບກັນ EP ຕໍ່ໄປ.